ສະບາຍດີລູກພີ່ທຸກຄົນເນາະ. ຄລິບນີ້ເຮົາກໍຈະໄປຢາມກົກໝາກໄຮທີ່ເຮົາໄປສຸດແລ້ວເນາະ ເພາະວ່າໝາກໄຮຊ່ວງນີ້ກໍໃກ້ໆຈະໝົດແລ້ວນະ ຄິດວ່າເນາະ. ແຕ່ວ່າມື້ນີ້ເຮົາຈະໄປຢາມ ໜ້າຈະເປັນມື້ສຸດທ້າຍນະ ເບິ່ງວ່າໝາກໄຮນັ້ນຍັງມີ ຫຼືວ່າໝົດໄປແລ້ວເນາະ. ແລ້ວກໍຫອກທີ່ເຮົາປະໄວ້ຫັ້ນຍັງຈະມີບໍ່ ເບິ່ງວ່າມັນຈະໝົດໄປແລ້ວບໍ່ ຫຼືວ່າຄົນອື່ນມານັ່ງຖ້າແລ້ວເນາະ ເປັນຈັ່ງໃດ ເຮົາໄປຕິດຕາມພ້ອມກັນເນາະ. ເຊິ່ງທາງທີ່ເຮົາຈະໄປ ເຮົາຈະລົງໄປຕາມນີ້ເນາະ ລົງໄປຈົນຮອດຢູ່ຫ້ວຍພຸ້ນນະ ຫ້ວຍຢູ່ລຸ່ມພຸ້ນເນາະ. ທາງມັນກໍຍັງໄກເຕີບເນາະ. ຟັງຈາກຢູ່ເທິງແລ້ວ ຢູ່ລຸ່ມຫັ້ນໄດ້ຍິນສຽງນົກແລ້ວເນາະ ຄືຈະຍັງມີເນາະ ຍັງມີຫວັງຢູ່. ຍາກ. ຊຶ່ງມື້ນີ້ອາກາດກໍຄ່ອນຂ້າງເຢັນເນາະ ເນື່ອງຈາກຟ້າບົດແດ່ຫັ້ນນະ ບົດຕັ້ງແຕ່ເຊົ້າແລ້ວເນາະ ມາຮອດດຽວນີ້. ຊຶ່ງໂດຍລວມແລ້ວຄລິບນີ້ເຮົາກໍຈະມາຖ້າຕົງເຢັນແຫຼະເນາະ ເພາະວ່າປ່າແກ່ຊ່ຳນີ້ໜ້າຈະມີສັດຢ່າງຕົງເຢັນອີ່ຫຍັງເຂົ້າມາກິນເນາະ ເພາະວ່າມັນ ຄັນວ່າບໍ່ມີຄົນໄປກວນເນາະ ເຮົາຈະຖ້າຈົນຮອດແລງມື້ນີ້ ຖ້າຈົນຮອດມືດເນາະ ເບິ່ງວ່າຈະມີຕົວຫຍັງມາກິນເນາະ. ຊຶ່ງຕອນນີ້ເຮົາກໍເຮັດບ່ອນທີ່ນັ່ງຮຽບຮ້ອຍແລ້ວ ຖ້ານົກເຂົ້າມາເນາະ. ຊຶ່ງໝາກມັນກໍຍັງມີເນາະ ແຕ່ວ່າໃກ້ໆຈະໝົດແທ້ໆແລ້ວເນາະ ເຫັນບໍ່ ນ້ອຍໆຫັ້ນນະ. ແລ້ວມັນກໍມາແລ້ວເນາະ. ນີ້ຄືນົກທີ່ບ້ານເຮົາເອີ້ນວ່ານົກເປົາເນາະ ມັນມາກັນສອງໂຕນະ. ຊຶ່ງມັນມາກັນສອງໂຕເນາະ ກໍເລີຍຄິດວ່າຈະບໍ່ຍິງເນາະ. ປົກກະຕິນົກອັນນີ້ຈະຢູ່ນຳກັນຫຼາຍໂຕໃດ໋ ເປັນກຸ່ມຫັ້ນນະ. ສຸດທ້າຍແລ້ວມັນກໍໄປເນາະ. ຕອນນີ້ກໍໃກ້ໆແລ້ວເນາະ ໃກ້ໆຈະຮອດໂມງທີ່ຮອກມາແລ້ວເນາະ. ເບິ່ງເປັນຈັ່ງໃດເນາະ. ຊຶ່ງມັນມາ ກໍມາພ້ອມກັນຫຼາຍໂຕເລີຍນະລູກພີ່. ຂໍເກັບຕົວໜຶ່ງໄວ້ອຸ່ນທ້ອງກ່ອນເນາະ ກ່ອນອື່ນ. ເອົ້າ ແຕ່ວ່າຍັງແລ່ນສວຍເວີຍ. ໂອ້ ເບິ່ງໄປເບິ່ງມາ ເບິ່ງຈັ່ງໃດກໍບໍ່ເຫັນ. ເອະ ນີ້ມັນມາລີຢູ່ນີ້ເນາະ ມັນຊິຕົກກໍບໍ່ຕົກເດ້ເນາະ ເຫັນບໍ່ ເຫັນບໍ່? ຈິງເຮົາມີໂອກາດ ຄັນຊິຍິງກໍຍິງ ສາມາດຍິງຕົງນີ້ກໍໄດ້ເນາະ ແຕ່ວ່າມັນຫາກໍຂຶ້ນນະ ຕົງນີ້ ກໍເລີຍໃຫ້ມັນຂຶ້ນໄປກ່ອນເນາະ. ຍ້າຍປາຍປືນທາງໃດກໍເຫັນເນາະ ຍ້າຍລົງມາທາງລຸ່ມນີ້ ເຫັນບໍ່? ນີ້ ນີ້ອີກ. ປະໂທ ຍະຂາກິນເລີຍບໍ່ ກັງຟູເຈົ້ານີ້ຮະ? ໂອ້ຍ ໄວເນາະ ຂຶ້ນມາ ເອົ້າ ກະໂດດໄປພ້ອມ. ຈັ່ງໃດກໍຜ່ານໄປຫຼາຍໂຕແລ້ວເນາະ ໂຕນີ້ຂໍເກັບອອກກ່ອນເດີ. ໂດດໄປໂດດມາຊັ້ນນະ ຈັ່ງຊັ້ນຕົວະ. ແຕ່ເຮົາກໍໄດ້ໂອກາດແລ້ວເນາະ ຍິງ ແບບນັ້ນຕົວະ. ຕົວທາງຫຼັງອີກສີ່ຫ້າຕົວກໍຈະມາມືດນິດໜຶ່ງນະ ຢູ່ໃນກ້ອງອາດຈະບໍ່ເຫັນປານໃດນະ ສ່ອງຈັ່ງໃດກໍສ່ອງຍາກນິດໜຶ່ງເນາະ. ຕອນນີ້ກໍມືດແລ້ວ ແຕ່ວ່າບໍ່ມີຕົວຫຍັງມາແລ້ວເນາະ ເຮົາກໍເລີຍຄິດວ່າຊິກັບແລ້ວນະ. ເຫັນບໍ່ເນາະ ຕົວໜຶ່ງຢູ່ໃສເນາະ. ເນາະ ເຮົາກໍໄປເກັບຮອກມາແລ້ວເນາະ ແລ້ວກໍມາມ້ຽນເຄື່ອງ. ມື້ນີ້ກໍຫຼັງຈາກທີ່ເຮົາບໍ່ໄດ້ມາເນາະ ໜ້າຈະມີຄົນມາຍິງເນາະ ເພາະວ່າຮອກທອງແດງເຮົາຈະບໍ່ເຫັນເລີຍນະ ຫຼືວ່າອາດຈະບໍ່ມີຄົນມາກໍໄດ້ ແຕ່ວ່າອາດຈະມີບ່ອນຫາໄປກິນບ່ອນອື່ນຫັ້ນນະ ເພາະວ່າຊ່ວງນີ້ມັນມີໝາກມອນ ມີໝາກຫຍັງເນາະ ມັນໄປ ມັນກໍບອກບໍ່ໄດ້ເນາະ. ຄັນວ່າຄົນມາກໍບໍ່ຮູ້ ແຕ່ວ່າຮອກມົນແທ້ຍັງເຂົ້າມາຫຼາຍຢູ່ເນາະ ແຕ່ວ່າຮອກອຶກແດງບໍ່ເຫັນເລີຍ. ມື້ນັ້ນເຫັນປະມານສີ່ຫ້າໂຕນະ ແຕ່ວ່າມື້ນີ້ບໍ່ເຫັນ. ເຊິ່ງຄລິບນີ້ກໍຈະບໍ່ວ່າຫຍັງຫຼາຍແລ້ວເນາະ ໄດ້ກັບບ້ານເນາະ. ສະນັ້ນຊອບກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຂໍຂອບໃຈ.